ຄັບ ທັກທາຍສະບາຍດີ ມື້ນີ້ເຮົາກໍຊິໄປຫາໜໍ່ໄມ້ພາກັບເມຍເດີພີ່ນ້ອງເດີ. ມາຕັ້ງໄກປະມານ 2 ກິໂລກວ່າພີ່ນ້ອງເອີຍ. ໄດ້ກໍບໍ່ໄດ້ກໍມາລຸ້ນນຳກັນເນາະພີ່ນ້ອງເນາະ. ນີ້ກໍຄືເມຍກຳລັງແກ່ເຊືອກອອກປະຕູພຸ້ນ ໝາເລັກກໍມາພ້ອມ ເພິ່ນກໍໄປນຳເດ້ ໄປຢູ່ດົງຢູ່ປ່າກໍພາໝາໄປນຳພີ່ນ້ອງເອີຍ. ນີ້ເຫັນບໍ່ ປະຕູຮົ້ວເຮົາ ນີ້ກໍຢອກເມຍໄປນຳ ຍິ້ມ ທາງເມຍກໍຍິ້ມເປີຍໆນີ້ ຈັກດີອົກດີໃຈພີສັງ ດີອົກເຫັນປາຄໍ່ບໍ່. ນີ້ກໍຄືຮົ້ວເຮົາເຮັດຝີມືເຮົາກັບເມຍກັບລູກພີ່ນ້ອງເອີຍ. ນີ້ເຮັດຮົ້ວອ້ອມເຮືອນ ກໍຄືສະໄໝວັງອັນຂັງແບ້ໄວ້ໃນຄອກພີ່ນ້ອງ ໃຫ້ແບ້ກິນຫຍ້າຢູ່ໃນຫັ້ນລະ. ນີ້ຄືເສັ້ນທາງອອກໄປທາງໃຫຍ່ພີ່ນ້ອງເອີຍ ທາງດິນແດງ. ອັນນີ້ກໍຄືທາງເຂົ້າປະຕູຢູ່ເຮືອນ ນີ້ກໍຄືອອກເສັ້ນທາງດິນແດງເລີຍພີ່ນ້ອງ. ພຸ້ນທາງແວ່ທາງເຮືອນເຮົາ ມາກະ ໝາເລັກເຮົາກໍນຳທາງໄປໄດ້ ບັດນີ້ມັນໄປກ່ອນພຸ້ນ. ເມຍກໍຈັບສຽມ ຄຸຍເປ້ໄປພ້ອມ. ມີບໍ່ນໍ ໜໍ່ໄມ້? ອ້າວ ຄືຊິບໍ່ເຫັນເນາະ ບັດນີ້. ງາມບໍ່ເນາະນີ້ ໜໍ່ໄມ້ນີ້. ນີ້ໜໍ່ໜຶ່ງ ສອງໜໍ່ ສາມໜໍ່ ຈັກມັນງາມແຕ່ບໍ່ງາມເລີຍເນາະ. ນີ້ແມ່ນ ເຫັນບໍ່ທຸກຄົນ? ນີ້ຄືໜໍ່ໄມ້ ກຳລັງປຸງແຕ່ດິນນີ້. ເປີດເບິ່ງກະເປົາຫັ້ນ ເບິ່ງ ສະຫຼຸບຜົນງານໄດ້ເທົ່າໃດ? ປາຈິໂຈ ພີ່ນ້ອງ ນີ້ຄຸ້ມຢູ່ບໍ່ ກິນໜໍ່ໄມ້ນີ້ ໄປຕັ້ງ 2 ກິໂລແມັດກວ່າ. ມັນຊິກັບແລ້ວບັດນີ້ ໄດ້ບໍ່ໄດ້ກໍຢ່າມັນແຫຼະ ຕັ້ງ 2 ກິໂລກວ່າໄປຫາໜໍ່ໄມ້ຄືຊິບໍ່ໄດ້. ໄປທຸກຄົນ ເມືອບັດນີ້ ບາຍບາຍ.